ສະບາຍດີ ສຸກີຈະເລີນພອນ ສັດທາຍາດໂຍມຂອງພວກເຮົາທີ່ກຳລັງເຂົ້າມາເບິ່ງ ແລະ ຮັບຊົມຄລິບວິດີໂອຢູ່ໃນຂະນະນີ້ເນາະ. ນີ້ກໍແມ່ນພາບບັນຍາກາດໃນການເດີນທາງຂຶ້ນພູຊຽງແຮ່ ແມ່ນເຮົາໄດ້ໃຊ້ຍານພາຫະນະ ຫຼືວ່າລົດໄຖເນາະ. ເຮົາກໍໄປກັບທີມງານເຮົາຫຼາຍຄົນເຕີບ ຢູ່ບ່ອນນີ້ປະມານ 10 ກວ່າອົງເນາະ. ເຮົາຊິຂຶ້ນໄປຊົມທິວທັດ ວິວ ຫຼືວ່າທຳມະຊາດ ຫຼືວ່າເວົ້າອີກແບບໜຶ່ງ ເຮົາກໍຊິຂຶ້ນໄປພັກຜ່ອນເນາະ ຢູ່ທີ່ພູຊຽງແຮ່ ຫຼືວ່າຖ້ຳພະບາງນັ້ນເອງ. ເຮົາຂຶ້ນໄປພັກຜ່ອນ ສູດບັນຍາກາດສົດຢູ່ໃນຫັ້ນ ສັດທາຍາດໂຍມເຮົາ. ເຊິ່ງພາບບັນຍາກາດມັນຈະເປັນແບບໃດ ມັນຈະມ່ວນ ຫຼືວ່າພາບຈະເປັນໜ້າເບິ່ງໜ້າຊົມຈັ່ງໃດ ເຮົາກໍມາເບິ່ງມາຊົມນຳກັນ. ອັນນີ້ກໍເຮົາກໍກຳລັງເດີນທາງໄປເນາະ ດ້ວຍການຂີ່ລົດໄຖ. ລົດໄຖຄັນນີ້ນະແມ່ນເຮົາໄດ້ຈ້າງເຂົາໄປເນາະ ເພາະວ່າເຮົາມາຖືກຊ່ວງເຂົາເຈົ້າເກັບກ່ຽວເຂົ້ານາປີ. ສະນັ້ນແລ້ວກະເລີຍບໍ່ຄ່ອຍວ່າງປານໃດ ຍາດເວລານັ້ນເຮົາກະຈຳເປັນໄດ້ຊ່ອຍກັນ ເວົ້າແລ້ວກັນເນາະ. ເຮົາກະໄດ້ຈ່າຍຄ່າລົດເພິ່ນໄປປະມານ 300,000 ລວມທັງນ້ຳມັນລົດຢູ່ໃນຫັ້ນເລີຍເນາະ ລວມທັງນ້ຳມັນລົດ ແລ້ວກະທັງໄປຮັບໄປສົ່ງ ກະຖືວ່າເປັນການຄຸ້ມເນາະ ສັດທາຍາດໂຍມເຮົາ ກັບທີ່ເຮົາຈະແລກເອົາຄວາມສຸກມາເນາະ. ເພາະວ່າຂຶ້ນໄປຫັ້ນຈະມີບັນຍາກາດສົດ ໄດ້ຍິນສຽງນົກສຽງໜູ ປູປານານ້ຳ ຂຶ້ນໄປພັກຜ່ອນຢ່ອນອາລົມ ກະຖືວ່າ 300,000 ກີບ ຫຼັງຈາກທີ່ເຮົາເກັບນຳກັນຫຼາຍຄົນ ກະຖືວ່າຄຸ້ມຢູ່ເນາະ ສັດທາຍາດໂຍມເຮົາ. ເຮົາກະບໍ່ເວົ້າຫຼາຍເນາະ ເຮົາກະໄປເບິ່ງພາບບັນຍາກາດນຳກັນເລີຍ ວ່າມັນຈະເປັນຈັ່ງໃດ ເຮົາກະມາເບິ່ງນຳກັນ. ໂອເຄ ທຸກຄົນ ເຮົາກະເດີນທາງໃກ້ມາຮອດຈຸດໝາຍປາຍທາງແລ້ວເນາະ ແຕ່ວ່າລົດເຮົາຈອດໄວ້ຢູ່ທາງຫຼັງພຸ້ນ ບ່ອນທີ່ເຮົາຍ່າງມາຫັ້ນເນາະ ເພາະວ່າລົດໄຖເຮົາຂຶ້ນມາບໍ່ຮອດ. ສະນັ້ນເຮົາກະເລີຍໄດ້ຂົນສຳພາລະ ແບ່ງກັນຖື ບາງຄົນກະແບກເຂົ້າສານເນາະ ຄືຍາສຸລິນີ້ແບກເຂົ້າສານ ແລ້ວກະຖືເຄື່ອງຂອງຕົວເອງ ບໍ່ວ່າຈະເປັນພວກເຕັນພວກຫຍັງເນາະ. ເຮົາກະຈະໄດ້ຍ່າງໄປຈຸດໝາຍປາຍທາງບ່ອນພັກອີກບ່ອນໜຶ່ງ ແລ້ວກະຈະໄປກາງເຕັນ ມັນຈະເປັນໃດ ມາເບິ່ງນຳກັນເລີຍ. ໂອເຄເນາະ ເຮົາມາຮອດເຖິງສະຖານທີ່ບ່ອນເຮົາຊິກາງເຕັນ ຫຼັງຈາກທີ່ເຮົາເດີນທາງມາປະມານຢູ່ 2 ຊົ່ວໂມງກວ່າ. ເຕັນເຮົາກະຊິມາກາງນີ້ ຈັກຊິຄົບຫຼືບໍ່ຄົບເນາະ ເພາະວ່າບໍ່ໄດ້ກາງແຕ່ດົນ ເພາະວ່າໃຫ້ໝູ່ຢືມໄປຫັ້ນນະ ແຕ່ວ່າມັນຊິຄົບຫຼືບໍ່ ແຕ່ກະບໍ່ເຄີຍກາງ ແບບທໍລະຫົດແຮງຂະໜາດ. ມາເບິ່ງນຳກັນວ່າມັນຊິຄົບບໍ່. ທີ່ມັນແມ່ນຢູ່ນີ້ເນາະ. ໜ້າຈະຄົບເນາະ ມັນມີສອງອັນ ເຮົາກະມາເບິ່ງນຳກັນ. ເທື່ອໃດກະຍ່ອຍແດ່ ຍ່າງມາໄກເຕີບ ແຕ່ເຮົາເສຍດາຍບໍ່ໄດ້ຖ່າຍຕອນຍ່າງ ເພາະວ່າມັນອຸກລຸກ ເຄື່ອງກະຫຼາຍແນວ ກະເລີຍບໍ່ໄດ້ຖ່າຍ. ບໍ່ໄດ້ສຸກ ໝົດຄົມມີດ ເອົາ. ບໍ່ມີເຕັນກໍເປີດຕູ້ເດີ. ໂອເຄເນາະ ເຮົາກະກາງເຕັນເປັນທີ່ຮຽບຮ້ອຍແລ້ວ ເຮົາກໍໄປເບິ່ງແຕ່ລະຄົນກາງ ໄປເບິ່ງນຳກັນເລີຍ. ໂອເຄເນາະ ນີ້ກໍແມ່ນຍາບຸນຕາ ບຸນຕາເພິ່ນກະກຳລັງກາງເຕັນ ເຕັນຫັກເນາະ. ເຮົາກໍຊິໄປເບິ່ງເຕັນແຕ່ລະຄົນ. ຕົວນີ້ແມ່ນເຕັນຂອງໃຜຕົວນີ້? ເອົາມຽນມາ. ຮະ? ເຕັນຂອງສຸລິເນາະ ຂອງອາຈານ ອາຈານສຸລິ. ເມື່ອຍບໍ່ປີນີ້? ເມື່ອຍ ເມື່ອຍ. ນີ້ກໍແມ່ນພະອາຈານພອນໄຊເພິ່ນເນາະ. ຕົວໃດເຕັນຂອງຍາພອນໄຊແມ່ນຕົວໃດ? ໜ້າຈະແມ່ນຕົວລາຍໆຫັ້ນເນາະ ແມ່ນບໍ່? ຮະ? ຕົວລາຍໆບໍ່ ເຕັນນະ? ໂອ້ຍ ຄົນແບບນີ້ຊິໄປໃສ່ຕົວລາຍ ໃສ່ຕົວໃດເທີຍ? ມັນກໍບໍ່ວິດຕົວລາຍຫັ້ນແຫຼະຊະ. ໂອ້ ມັນຈະແມ່ນເຕັນຜູ້ໃດເຮີ້ຍ? ຂອງເຮົານີ້ແຫຼະ. ອໍ ຕົວນັ້ນຈະໄປເຮັດໄປສ້າງເອົານະ. ໂອ້ຍ ຊິບ່ອນເຕັນລະວົງແລ້ວມື້ແລງ. ໂອ້ຍ ຄົນລະເຕັນຕິ. ເຮົາກໍແມ່ນດັງໄຟຢູ່ຫວ່າງເທິງຫົວເນາະ ພີ່ນ້ອງເຮົາ. ຕົວນີ້ນີ້ແມ່ນ ໜ້າຈະແມ່ນຂອງພະອາຈານຕື້ເນາະ. ພະອາຈານຕື້ເພິ່ນກໍກຳລັງກາງ ພະອາຈານຕື້ກັບຍາບຸນລ້ອມ ສອງອ້າຍນ້ອງ ສອງນາມສະກຸນ ເພິ່ນວ່າມາຊ່ອຍກັນກາງ. ຄັບ ສະຫວັດດີທ່ານຜູ້ຊົມຄັບ ຕອນນີ້ກໍຢູ່ໃສ? ຢູ່ທີ່ຖ້ຳພະບາງ. ຖ້ຳພະບາງເນາະ. ແມ່ນ ຖ້ຳພະບາງ. ທາງນັ້ນ ຍັດເຂົ້າເລິກໆເນາະ. ນີ້ກໍເປັນພິທີກາງເຕັນເນາະ ຍ່າງແລ້ວກໍເຕັ້ນ ກາງໄປນຳ ເຕັ້ນໄປນຳວ່າຊະ. ແມ່ນ ຄົນລະເລື່ອງ. ມື້ນີ້ໄປນອນໃສຕໍ່? ເຮົາກໍຊິໄປຫາບ່ອນນຳທາງ ກໍພັງເບິ່ງຜ່ານນຳທາງມາ. ມາຖ່າຍໄດ້ນີ້ຕອນນີ້ ຂານ້ອຍ ເອີຍ ເຕັ້ນນ້ອຍ ຂາຍາວ. ໃຜຂາຍາວ? ຂາເຕັ້ນ. ມາຖ່າຍທາງໜ້າ. ອັນໃດບໍ່ວ່າ ອັນນັ້ນຂອງພອນໄຊນອນບໍ່ນັ້ນນະ? ຂອງຍ່າບໍ່ຫະ? ນອນຄົນດຽວບໍ່ນະ? ແມ່ນແຫຼະ ໝູ່ກໍມີເຕັນ ມີເຕັນ ມີເຕັນນະວະ ເຕັນຍ່າ. ອັນນີ້ຂອງເພິ່ນແມ່ນເຮັດແບບທຳມະຊາດ ທຳມະຊາດເນາະ ເພິ່ນບໍ່ອາໄສເຕັນໃດ. ແຕ່ວ່າບໍ່ມີຍຸງຕິ? ມີມຸ້ງຢູ່ບໍ່? ຈັກວ່າ ມອສຄິວໂຕນີ້ເຮົາກໍບໍ່ຮູ້ ມອສຄິວໂຕນີ້ຈັກຊິມີຫຼາຍສ່ຳໃດ. ໂອ້ ມອສຄິວໂຕ ແມ່ນຍຸງເນາະ. ໂຕຍຸງໃຫຍ່ໂລດແຫຼະ ມອສຄິວໂຕ. ໂອ້ ຍຸງໃຫຍ່ ຄາບເສືອກໍຍັງໄດ້. ໂອ້ຍ ກິນຊ້າງກໍຍັງໄດ້. ໂອ້ ເອົາເນາະ ກະມີສາລະໄດ້ມາຫາເພິ່ນໄດ້. ມອສຄິວໂຕ ເພິ່ນວ່າພາສາອັງກິດ ເພິ່ນເກັ່ງອັງກິດມານີ້ແມ່ນບໍ່? ຖາມອັນເພິ່ນຜູ້ຈົບສາຍພາສາອັງກິດນີ້ແຫຼະ. ໂອ້ ມົດນີ້ ແອນ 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 ບໍ່ ສາມໂຕແນ່ເນາະ. ແອນ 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 ນີ້ມັນເປັນເອຟເຟັກແລ້ວ. ໃສຂອງອັນຍາເພັດສະໄໝແມ່ນໂຕໃດ? ໂຕນີ້ຄັບ ໂຕນີ້. ໂອ້ ໂຕນີ້ເນາະ. ຄັນແມ່ນຄັບໂຕກໍຄືບໍ່ເອົາໂຕໃຫຍ່? ບໍ່ ມີອັນດຽວນີ້ແຫຼະ. ເພາະວ່າຄັບ ເພາະວ່າເນາະ. ອໍ ໂຕເຕັ້ນກະສ້າງຄູ່ພິລຶກກະດີ. ໃນໃສ? ນີ້ແຫຼະນີ້ ວັດດອຍເທບນິມິດພຸ້ນນີ້. ວັດດອຍເທບນິມິດເນາະ. ອັນນີ້ກໍແມ່ນ ເຂົາບໍ່ໄດ້ຈ່າຍໂຄສະນາດອກ ແຕ່ວ່າເຮົາອັນນັ້ນໃຫ້ເນາະ. ວັດດອຍເທບນິມິດເນາະ. ອັນນີ້ກໍແມ່ນອັນຫົວໜ້ານຳພາ. ເອົາໄປມານຳມັນຊິໄດ້ ບໍ່ແມ່ນຫົວໜ້ານຳພາເດ້. ເຮົາຢູ່ໃສເນາະນີ້? ລົງ ຖ້ຳພະບາງ. ໂອ້ຍ ມາ ຕັດໄປເລີຍ ຕັດໄປເລີຍ. ແບກເປົາເຂົ້າໜັກໂພດຈົນ. ອັນນີ້ກໍແມ່ນຂອງຍາວາງ ມັນຊິເອົາຜ້າກັ້ງບໍ່ໂຕນີ້? ຜ້າກັ້ງກວບເຕັນບໍ່? ແນ່ນອນ. ໂອ້ ພໍແຕ່ເປີດ ພໍແຕ່ເປີດຜ້າມ່ານກັ້ງ ແຈ້ງຊະວ່າງບໍ່ເຫັນຫຍັງ. ຫ້ວຍ ໂອ້ ຄັກອີ່ຫຼີເວີຍ. ເອົາມານັ່ງເຕັງຄຳ. ອັນນີ້ເອົາເຂົ້າໄວ້ ມານັ່ງເຕັງຄຳ. ເພາະມັນໝອກກໍຈະບໍ່ສະ. ໂອ້ ນອນໃກ້ກັນບັດນີ້ ບໍ່ໄດ້ນອນກົ້ນຕິສອງຄົນນີ້? ບໍ່ໄດ້. ຄັນນອນກົ້ນນະ ກາງຜ້າອ້ອມ ມັນໄດ້ເຈັບປີ້ໄດ໋. ບໍ່ໄດ້ ບໍ່ໄດ້. ຄືຄົນຫຼິ້ນກົ້ນຕະກີ້ ຍັງເຈັບປີ້ກັນ. ບໍ່ໄດ້ກົ້ນ ບໍ່ໄດ້ກົ້ນ. ໂອ້ ຂອງເພິ່ນແຫຼະໃຫຍ່ກວ້າງ ເພິ່ນຊິນອນກັບສໍລະສຸກເບິ່ງຫັ້ນນະ. ເພິ່ນໄປໃສເພິ່ນກໍບໍ່ເຄີຍປະກັນໄດ້ ຮຽນກໍຮຽນນຳກັນ ກາງເຕັນມັນກໍເຮັດນຳກັນ ເຫັນບໍ່? ສໍລະສຸກ ຊຸບເພີຮ້ອຍ ແຕ່ວ່າໃຈບໍ່ນ້ອຍຄືຍາອຸລາສາ ເພິ່ນວ່າ. ເພິ່ນຍັງຈື່ຢູ່.